ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ ອ້າຍຫຼາຍຈະນຳເອົາເລື່ອງລາວຂອງນາຍພານເນາະ ທີ່ເຂົ້າປ່າໄປຫາລ່າສັດ ແລ້ວກະພັດຫຼົງປ່າເປັນເວລາ 2 ວັນ ເກືອບຕາຍນະ. ເວົ້າແລ້ວຄວາມເມື່ອຍຄວາມອ່ອນເກືອບຕາຍ ເວົ້າແລ້ວເກືອບເອົາໂຕບໍ່ລອດ ເກືອບເອົາຊີວິດໄປຮີບຢູ່ໃນປ່າແຫ່ງນັ້ນນະ. ກ່ອນຈະໄປຟັງກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນເດີ. ຄົນລາວເຮົາເປັນຄົນທີ່ມີນ້ຳໃຈເນາະ ຫຼາຍບໍ່ຂໍຫຍັງຫຼາຍ ຂໍແຕ່ສ່ຳນີ້ກໍພໍແລ້ວ. ມີພານປ່ານີ້ສີ່ຄົນ ທີ່ເຂົ້າປ່າໄປຫາລ່າສັດ ກໍມາຕົກລົງ ມາຖາມມາຊວນກັນນະ ເວົ້າແລ້ວ ມາຊວນກັນຕົກລົງກັນວ່າໄປ. ພໍໄປຄືນັ້ນກໍກຽມເຄື່ອງກຽມຂອງ ກຽມເຂົ້າສານອາຫານແຫ້ງ ກໍຄາດກະວ່າຊິໄປນອນ 2 ຄືນ 3 ຄືນ ແລ້ວຈຶ່ງຊິກັບລົງມານະ. ກໍກຽມໄປ ກໍກຽມເຄື່ອງ ກໍບໍ່ໄດ້ກຽມໄປຫຼາຍ ພໍກຽມເຄື່ອງກຽມຫຍັງແລ້ວ ແລ້ວກໍຍ່າງເຂົ້າໄປ. ຜູ້ທີໜຶ່ງ ພານຜູ້ທີໜຶ່ງຊື່ພານສົມ, ຜູ້ທີສອງຊື່ພານອິນ, ຜູ້ທີສາມແມ່ນຊື່ພານສອນ, ຜູ້ສີ່ແມ່ນຊື່ພານດຳ. ສຳຄັນ ຍ່າງນຳຫຼັງກັນເຂົ້າໄປໃນປ່າ ຍ່າງໄປ ພໍໄປຮອດຈຸດໝາຍປາຍທາງ ໄປຮອດຈຸດໝາຍບ່ອນພວກເພິ່ນລົມກັນແລ້ວນະ ກໍປົງເຄື່ອງມາຫຍັງລົງ ກະແປງບ່ອນຢູ່ບ່ອນນອນ. ພໍແປງບ່ອນຢູ່ບ່ອນນອນແລ້ວ ກະພາກັນອອກໄປຫາລ່າສັດເລີຍເນາະ. ມື້ນັ້ນໄປຮອດກໍປະມານ 11 12 ໂມງນັ້ນແຫຼະ ໄປຮອດປ່າແຫ່ງນັ້ນ ກໍກຽມເຄື່ອງ ພາໄປຫາເລາະຍິງຮອນກ່ອນມື້ທຳອິດນະ ກໍໄປແຍກຍ້າຍກັນໄປ ໄປເບິດມື້ລະ ພໍດີໄດ້ມາຜູ້ລະສອງໂຕ ອັນໂຕຮອນປ່ານະ ໄດ້ມາຜູ້ລະສອງໂຕ ກໍເອົາມາ ຮີບມາ ກໍເອົາມາຄວ້າມາຍ່າງໄວ້ນະ. ແຕ່ວ່າພານອິນນີ້ເກັ່ງກວ່າໝູ່ ຍິງບາດດຽວໄດ້ສອງໂຕນະ ເວົ້າແລ້ວນະ. ພໍດີມັນຢູ່ທາງນີ້ແຫຼະ ກໍຍິງໃສ່ຕຳ ມັນກໍພໍດີໄດ້ທັງສອງໂຕເລີຍ. ຍິງບາດດຽວໄດ້ສອງໂຕ ແຕ່ວ່າໝູ່ຜູ້ອື່ນຍິງຜູ້ລະສອງບາດ ພໍດີໄດ້ສອງໂຕ. ພານສົມນີ້ໄດ້ໜ້ອຍກວ່າໝູ່ ໄດ້ໂຕດຽວ. ເອົາມາບ່ອນຢູ່ບ່ອນນອນກໍເວົ້າກັນອີກ ຮີບຄວ້າຮີບຍ່າງໄວ້ນະ ຢ້ານມັນເນົ່າເດ້. ແຕ່ວ່າພານສົມນີ້ມັກເອົາປຽບໝູ່ ເວົ້າແລ້ວ ມັກເອົາປຽບ ມັກຂີ້ຄ້ານນະ ຂີ້ຄ້ານມັກງ່າຍ ເວົ້າແລ້ວ ກໍເວົ້າ ເຮີ້ຍ ເຊົາເມື່ອຍກ່ອນນະ ເຊົາເມື່ອຍກ່ອນ ເມື່ອຍ. ກໍເວົ້າແລ້ວ ແລ້ວກໍໄປນັ່ງ ກໍຈົກຢາສູບອອກມາສູບ. ໝູ່ພານສອນເຫັນກໍເວົ້າ ໂອ້ຍ ນີ້ແຫຼະນິໄສຄົນຂີ້ຄ້ານ ຜູ້ອື່ນເຂົາກໍໄປ ເຂົາກໍເມື່ອຍຄືກັນນະ. ກໍແລ້ວໄປ ກໍບໍ່ປາກ. ມື້ນີ້ພານສອນນີ້ເວົ້າ ໃຫ້ຄົນມັກເອົາປຽບໝູ່ນະ ຜູ້ໃດເຂົາກໍໄປໝົດ ເຂົາກໍຍັງເຮັດໄດ້ນະ. ກໍມິດ ກໍບໍ່ປາກ ສູບຢາເສີຍ ອັນວ່າພານສົມ. ມື້ນີ້ພານອິນເວົ້າ ພານອິນເວົ້າວ່າ ໂອ້ຍ ນີ້ນິໄສຄົນຂີ້ຄ້ານມັກງ່າຍນະ ອາໄສແຕ່ຜູ້ອື່ນເຮັດໃຫ້ກິນ. ເວົ້າແລ້ວພານສົມນີ້ແບບຢາກຮ້າຍນະ ກໍຊູນຂຶ້ນຈັບປືນຍິງ ຍິງຂ້າມຫົວຈຸອັນຂວາ ຮອນ ໂຕຮອນຢູ່ຫັ້ນ ດັງແຮງ ຕາຍກອງພາໄປເລີຍແຫຼະ. ມື້ນີ້ຈຸນັ່ງຫັ້ນກໍມິດ ບໍ່ປາກ ບໍ່ມີໃຜກ້າເວົ້າຫຍັງເລີຍ ຢ້ານເດ້. ມີແຕ່ພານອິນເວົ້າວ່າ ຍັດຍິງແມ່ ຍັດຍິງແມ່ ໂອ້ ດັງແຮງຂະໜາດນີ້ ພານອິນວ່າ. ແລ້ວກໍພານສົມເວົ້າອອກວ່າ ບໍ່ ລູກປືນກູອີ່ໝົດອີກ ຢ້ານລູກປືນໝົດອີກ. ກໍບໍ່ໄຫວມາຄວ້ານຳໝູ່ອີກເດ້ ໄປນັ່ງເສີຍຢູ່ ໄປນັ່ງສູບຢາເສີຍ. ຫຼັງຈາກໝູ່ຄວ້າແລ້ວ ຍ່າງໄປແລ້ວກໍກິນເຂົ້າກິນນ້ຳມາຫຍັງແລ້ວ ແລ້ວກໍເຂົ້າໄປນອນ ເຂົ້ານອນ ເຝົ້າໄປຍິງໝູເດ້ ເພາະວ່າໄດ້ຍິນສຽງໝູຮ້ອງຢູ່ອັນທາງລຸ່ມບ່ອນເພິ່ນນອນເດ້. ໝູກັດກັນ ດົນໆ ດົນໆຮ້ອງ ດົນໆຮ້ອງນະ ໝູຄວາມຫຼາຍສະໄໝແຕ່ກີ້. ເຂົານອນກໍພໍດີມ້ວຍແຈ້ງປະມານ 4 ໂມງນີ້ແຫຼະ ພາສາໄທກໍປະມານ ຕີ 4 ຕີ 4 ຕີ 5 ນີ້ແຫຼະ ກໍຕື່ນຂຶ້ນມາ ລຸກມາໜຶ້ງເຂົ້າ ລາມເຂົ້າ. ພໍດີເຮັດຫັ້ນເຮັດນີ້ ກິນເຂົ້າແລ້ວ ພໍດີແຈ້ງ ແຈ້ງກໍຮີບໄປແມ່ນີ້ ໄປຫາເລາະຍິງໝູ ມັນກັດກັນຢູ່ຫ້ອງຢູ່ຫ້ອງລຸ່ມ ໄປແຍກຍ້າຍກັນໄປ ທ່ານສອນກັບທ່ານດຳນີ້ໄປນຳກັນ ບໍ່ແມ່ນໄປນຳກັນນະ ໄປຄົນລະທາງກັນນີ້ ແຕ່ວ່າທ່ານອິນກັບທ່ານສົມນີ້ໄປນຳກັນນີ້ ໄປເລາະຍິງໝູປ່າທີ່ມັນກັດກັນນີ້ ໄປຍິງກໍພໍດີທ່ານສົມກັບທ່ານອິນນີ້ໄດ້ໝູໂຕໜຶ່ງ ໂຕໃຫຍ່ ໂຕບັກໃຫຍ່ເລີຍແຫຼະ ປະມານ 6 ກຳນີ້ແຫຼະ. ພໍດີຍິງໄດ້ມາກໍມາຄົວ ມາຕົກແລງມາ ທ່ານສອນກັບທ່ານນັ້ນດຳມາກໍພໍດີໄດ້ໂຕໜຶ່ງ ແຕ່ໂຕບໍ່ໃຫຍ່ປານໃດ ສອງຄົນນີ້ໄດ້ໂຕນ້ອຍປະມານ 3 ກຳ ກໍມາແບ່ງກັນ ແລ້ວກໍເປ້ມາບ່ອນນອນ ກໍມາຄົວມາຍ່າງໄວ້ຄືເກົ່າ ເປັນຄືນທີສອງ ຫຼັງຈາກເຮັດຫຍັງແລ້ວ ແລ້ວກໍເຂົ້ານອນ ເຂົ້ານອນ ຕື່ນມື້ເຊົ້າມາ ກໍມາເຮັດກິນຄືເກົ່າຫັ້ນແຫຼະ. ພໍດີມື້ນີ້ເຂົ້າໝົດ ມື້ນີ້ ຫຼັງຈາກກິນເຂົ້າງາຍແລ້ວ ແລ້ວເຂົ້າໝົດ ຍັງເຫຼືອໜ້ອຍດຽວ. ມື້ນີ້ກໍແຕ່ງຕັ້ງໃຫ້ທ່ານສົມນີ້ມາເອົາເຂົ້າຢູ່ບ້ານ ເມືອເອົາເຂົ້າຢູ່ບ້ານ ເພື່ອວ່າໄປກິນນະ. ເພິ່ນບໍ່ຢາກໜີ ເພາະວ່າປວດໃຈນຳໝູເດ້ ໝູກັດກັນຫຼາຍເດ້ ກໍບໍ່ໜີ ກໍແຕ່ງໃຫ້ທ່ານສົມນີ້ມາເອົາເຂົ້າ ເອົາເຂົ້າ ເອົາອາຫານໄປ. ພວກເພິ່ນສາມຄົນໄປຍິງໝູເດ້ ກໍແບ່ງເຂົ້າກັນຜູ້ລະໜ້ອຍ ຜູ້ລະປັ້ນໜ້ອຍໆນະ ໄປມື້ນີ້ນະ. ໄປຫາເລາະຍິງໝູທີ່ມັນກັດກັນຫັ້ນແຫຼະ ກໍໄປເລາະໄປ ເລາະໄປກໍບໍ່ເຫັນບັດນີ້ ບໍ່ເຫັນໝູ ໄປມື້ນັ້ນບໍ່ເຫັນ ໄປພໍດີໄດ້ແລ່ນມາໂຕໜຶ່ງ ມັນພວກເພິ່ນສາມຄົນນະ ໄດ້ແລ່ນມາ ແລ້ວກໍໄປເລາະໄປຕໍ່ ກໍພໍດີໄປພໍ້ໝູບັດນີ້ ສະວ່າພໍ້ໝູກໍແລງແລ້ວ ຄ້າຍແລງ ຕາເວັນກໍຊິຕົກແລ້ວ ໄປພໍ້ຢູ່ປ່າເຕີບ ປ່າເປັນເຕີບ ໄປປ່າສະຫວ່ານ ເລາະໄປ ໂຄ້ມໄປ ໂຄ້ມມັນປ່າໄປ ໂຄ້ມໄປຕະບຶດນີ້ ໝູແລ່ນອອກ ກຶກອອກ ໂຄ້ມໄປຕະບຶດນີ້ແລ່ນກຶກອອກ ບໍ່ທັນໄດ້ຍິງ ເວົ້າແລ້ວ ບໍ່ໄດ້ຈັກໂຕມື້ນັ້ນ ບໍ່ໄດ້ໝູຈັກໂຕ. ໄປພໍດີແລງ ພໍແລງແລ້ວກໍພາກັນລົງມາຫ້ວຍ ລົງຫ້ວຍແລ້ວກໍເລາະຂຶ້ນໄປ ເລາະຂຶ້ນເໜືອ ເລາະຂຶ້ນ ເລາະຫ້ວຍຂຶ້ນໄປເໜືອ ຄິດວ່າບ່ອນນອນຢູ່ທາງເໜືອຫັ້ນນະ ແລ້ວກໍເລາະຂຶ້ນໄປ. ຊິມາບອກຢ່າງໜຶ່ງ ສຳລັບພວກທີ່ມັກເຂົ້າປ່າ ລົງທາງແລ້ວໃຫ້ຢູ່ໃກ້ແຫຼ່ງນ້ຳ ແລ້ວກໍເວລາລົງຫ້ວຍແລ້ວກໍໃຫ້ເລາະລ່ອງ ເລາະລ່ອງເພື່ອຊອກຫາບ່ອນເຮົາຄຸ້ນເຄີຍນະ. ຄັນເລາະຂຶ້ນແລ້ວມີແຕ່ໄປໜ້າຕິກໆໂລດ. ໃຫ້ເລາະລ່ອງເພື່ອວ່າຈື່ບ່ອນຫ້ວຍເຮົາມາໄດ້ນະ. ຖ້າເຮົາມີ ເວລາເຮົາໄປປ່ານີ້ ເຮົາຈິດເອົາທາງໄປກໍດີ ເພື່ອເປັນເຄື່ອງໝາຍນະ ເວົ້າແລ້ວ ບ່ອນເຮົາຈິດເພື່ອເປັນເຄື່ອງໝາຍ ເພື່ອວ່າເຮົາໄປ ໂອ້ ເຫັນບ່ອນເຮົາຈິດ ເຮົາກໍຈື່ໄດ້ນະ ວ່າບ່ອນນີ້ເຮົາເຄີຍມາແລ້ວ ເຮົາຊິຄຸ້ນເຄີຍສະຖານທີ່ນະ. ມາຕໍ່ເລື່ອງເຮົາເນາະ ຮອດໃສລະ ຮອດເລາະຫ້ວຍຂຶ້ນເນາະ. ພໍດີເລາະຫ້ວຍຂຶ້ນໄປ ໂອ້ຍ ກໍບໍ່ເຫັນບ່ອນນອນມື້ນີ້ ໄປຈົນສຸດກົ້ນຫ້ວຍ ກໍພໍດີຄ່ຳ ຄ່ຳແລ້ວກໍຊອກບ່ອນນອນຢູ່ກົ້ນຫ້ວຍຫັ້ນເລີຍ ຊອກບ່ອນນອນ ດັງໄຟ ຍາມໜາວເດ້ ດັງໄຟແລ້ວກໍຜິງໄຟ. ເຂົ້າທີ່ເອົາໄປນັ້ນ ໝູນັ້ນກິນເບິດ ຍັງເຫຼືອແຕ່ທ່ານອິນ ປັ້ນໜ້ອຍໆດອກ ກິນບໍ່ໄດ້ ເວລາຍ່າງແລ້ວບໍ່ຊ່າງກິນ ມັນເມື່ອຍເດ້. ໝູນັ້ນທັງກິນທັງຍ່າງໄປນະ ໝູນະ ກໍມາແບ່ງກັນ ທ່ານອິນນີ້ໄດ້ກິນສອງຄຳ ທ່ານສອນກັບທ່ານດຳນີ້ເອົາໃຫ້ຜູ້ລະຄຳນະ. ນີ້ແຫຼະເນາະ ມິດຕະພາບທີ່ແທ້ຈິງ ມີຫຍັງກໍແບ່ງກັນກິນຊະນີ້. ຫຼັງຈາກເຮົາແຕ່ອຸ່ນທ້ອງນະ ກໍນອນ ນອນໄປ ຕື່ນມື້ເຊົ້າມາ ເຮົາແຕ່ວ່າແຈ້ງພຸ້ມໆນະ ຍ່າງໄປ ຍ່າງຊອກຫາບ່ອນນອນເດ້ ຍ່າງໄປ ຍ່າງໄປ ຍ່າງຕາມສັນພູ ຕາມແກ້ວ ຕາມສັນ ຍ່າງໄປ ພໍແຈ້ງມາກໍຂຶ້ນກົກໄມ້ເບິ່ງ ບ່ອນ ເບິ່ງຫາບ່ອນນອນ ບ່ອນຢູ່ ບ່ອນຂຶ້ນເຊົາໄປ. ໂອ້ ເຫັນໄກໆ ຫຼຽວພໍແຕ່ເຫັນນະ ຄວາມໄກ ກໍຂຶ້ນມາໄກຫຼາຍແລ້ວ ຄືວ່າຫຼົງທາງແລ້ວນະ. ກໍຍ່າງໄປມານີ້ ຍ່າງໄປ ຍ່າງໄປ ຄວາມເມື່ອຍ ອັນທາດອິນນີ້ເມື່ອຍກວ່າໝູ່ ເປັນທາດໜຸ່ມແບບບໍ່ເຄີຍຍ່າງທາງໄກຊະນີ້ຈັກເທື່ອນະ ທັງຫິວທັງເມື່ອຍຢູ່ ນຳພາຍໝູ່ຕະຫຼອດ. ອັນທາດອິນນີ້ ໝູ່ຍ່າງ ຍ່າງ ຍ່າງໄປ ກໍນຳພາຍໝູ່. ມື້ນີ້ໝູ່ອີກຕົນເນາະ ບຸລອນທາກໍເອົາເຄື່ອງ ເອົາເປ້ ເອົາປືນ ຖືປືນຫັ້ນນະ ກໍຍ່າງກໍຍັງນຳກົ້ນໝູ່ຢູ່ ເພາະມັນອ່ອນແຮງ ຄວາມເມື່ອຍນະ. ສອງຄົນນັ້ນ ເຂົາເຈົ້າເຄີຍຍ່າງເດ້ ເຄີຍຍ່າງໄກຊະນີ້ ກໍມາເມື່ອຍຫຼາຍ ຢາກກິນເຂົ້າຫຼາຍແລ້ວ ຕາບໍ່ເຫັນຮຸ່ງ ອັນວ່າທາດອິນ ເຫັນແຕ່ຮອກໄກໆນະ. ບັດນີ້ສອງຄົນກໍໃຫ້ຢູ່ເຄິ່ງກາງ ຢ້ານຫຼົງທາງເດ້ ຢ້ານຫຼົງທາງໄປໄກ ຢ້ານໄດ້ຊອກກັນອີກນະ. ກໍໃຫ້ທາດອິນນີ້ຢູ່ເຄິ່ງກາງ ທາດຊອນນີ້ນຳໜ້າ ທາດດຳນີ້ອັດທ້າຍ ຊິໄປໃສກໍເຈ້ທາງໄປ ເຈ້ທາງໄປ. ທາດອິນກໍຍ່າງໄປຕາມນັ້ນ ຍ່າງໄປ ຍ່າງໄປ ຄວາມເມື່ອຍ ເສື້ອອັນນຸ່ງນີ້ກໍຈົນຮູ້ສຶກວ່າໜັກ ອັນລາວວ່ານະ ຮູ້ສຶກວ່າໜັກປະມານ 4-5 ໂລພຸ້ນແຫຼະ ອັນເສື້ອອັນໂສ້ງອັນນຸ່ງນີ້ນະ. ມັນອ່ອນແຮງຫຼາຍແລ້ວເດ້ ບໍ່ໄດ້ກິນເຂົ້າເດ້ ກິນແຕ່ນ້ຳ ກໍຍ່າງໄປ ຄ້າຍແລງປະມານ 3 ໂມງ 4 ໂມງນະ ປະມານຄ້າຍແລງປະມານ 3 ໂມງແຫຼະ ກໍຂຶ້ນກັບໄປຮອດບ່ອນນອນ. ຫຼັງຈາກໄປຮອດບ່ອນນອນກໍລົ້ມລົງນອນເລີຍ ນອນແລ້ວກໍຄວ້າເຂົ້າມາກິນ ກິນ ປະມານບໍ່ມີແຮງອີ່ນັ່ງກິນເລີຍນະ ຄວາມເມື່ອຍ ກິນປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງຫັ້ນແຫຼະ ອັນນອນຢູ່ຫັ້ນນະ. ພໍມີແຮງດິ້ນໄດ້ ແລ້ວກໍແກ້ເຄື່ອງອອກ ແຕ່ງຫາເຂົ້າມາກິນ ກິນເຂົ້າ ຫຼັງຈາກກິນເຂົ້າກິນນ້ຳແລ້ວ ພໍມີເຫື່ອມີແຮງ ພໍຍັງດິ້ນໄດ້ ແລ້ວກໍເກັບເຄື່ອງເກັບຂອງ ປັ້ນສີດໄປນຳກັນ ແລ້ວກໍເມືອບ້ານໃນມື້ນັ້ນເລີຍ. ຄືວ່າເກັບເຄື່ອງແລ້ວກໍໜີມື້ນັ້ນເລີຍນະ ເມືອມື້ນັ້ນເລີຍ ເມືອບ້ານໃນມື້ນັ້ນເລີຍ. ຄັນຖ້າພວກເພິ່ນລົງ ເວລາລົງຫ້ວຍແລ້ວເລາະລ່ອງນີ້ ຫໍເນາະ ຫໍບ່ອນນອນ ເພາະວ່າພວກເພິ່ນເຂົ້າໃຈຜິດນະ ຄິດວ່າບ່ອນນອນຢູ່ທາງເໜືອພຸ້ນ. ຄັນຖ້າການເລາະລ່ອງໄກຫໍບ່ອນນອນ ກໍຊິບໍ່ຫຼົງປ່າແບບນັ້ນດອກເນາະ. ເອົ້າ ນີ້ກໍແມ່ນເລື່ອງລາວທັງໝົດທີ່ຫຼາຍໄດ້ນຳມາເລົ່າໃຫ້ທຸກຄົນໄດ້ຟັງເນາະ. ຖ້າຫຼາຍເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພເນາະ. ທຸກຄົນສາມາດຕຳໜິຕິຊົມກັນໄດ້ເນາະ. ຂໍໃຫ້ທຸກຄົນນອນຫຼັບຝັນດີ. ພົບກັນໃນຄລິບຕໍ່ໄປ. ບາຍບາຍ.